ເອົ້າ ພີ່ນ້ອງ ມື້ນີ້ເດີນທາງເຂົ້າປ່າຫາກິນແບບເກົ່າຄືເກົ່າ ໄປຜູ້ດຽວມື້ນີ້. ມື້ນີ້ຊິໄປຫາເລາະເບິ່ງໝູຂ້າມທາງ ເພາະວ່າຝົນບໍ່ໄດ້ຕົກເມື່ອວານນີ້. ມາຜູ້ດຽວແບບເກົ່າພີ່ນ້ອງເອີຍ. ມາກໍຮອດບ້ານຮ້າງ ລົດຈັກເຮົາກໍປະຢູ່ຖຽງພຸ້ນແຫຼະ. ມີຖຽງດຽວແຖວນີ້ ທາງກໍຮົກແລ້ວ ເຖິງບໍ່ໄດ້ມາພີ່ນ້ອງ. ພຸ້ນແຫຼະ ທາງເຮົາຊິຂຶ້ນເທິງພູພຸ້ນແຫຼະ. ແຕ່ຝົນກໍຂະໜາດໄດ້ ເມີດຝົນຄືເກົ່ານະ. ບໍ່ໄດ້ມາຫຼາຍມື້. ລີງຄົບກັນຢູ່ໄດ້ຫຼາຍເລີຍ. ມື້ນີ້ຖືກັບມາປະມານຫ້າຫົກຫຼັງແຫຼະພີ່ນ້ອງເອີຍ ຫ້າຫຼັງ. ຖ້າເຫັນໝູຂ້າມທາງກໍແມ່ນຊິໃສ່ເລີຍ. ໂອ້ ຮົກແຮງເລີຍ. ມື້ໜ້າໄດ້ມາຖາງແລ້ວ. ເຮົາເລາະມາແຕ່ພຸ້ນ ກ່ຽວໆລົງ ຂຶ້ນມາຕາມພູນີ້ພໍແຮງ. ເຮົາຊິພັກຜ່ອນໜ້ອຍໜຶ່ງເນາະ ພັກຜ່ອນບ່ອນນີ້ລະ ຊິເລາະເບິ່ງໝູຂ້າມທາງເລີຍ. ໂອ້ໂຕ ຖືກັບ ໂອ້ ບໍ່ລືມດອກກັບ ຖືມາຢູ່ ສຸດຍອດຢູ່. ພັກຜ່ອນໜ້ອຍໜຶ່ງກ່ອນພີ່ນ້ອງເອີຍ. ເມື່ອຍ ເບິ່ງມາແຕ່ພູ. ມາລອບນີ້ມືດຝົນຢູ່ພີ່ນ້ອງ ແຕ່ວ່າລົມແຮງໆ ລົມນີ້ ໂອ້ໂຕ. ແຜນການວ່າຊິໄປໃສ່ກັບຄັກໆ ເຫັນໝູຂ້າມທາງ ຖ້າເຫັນກໍແມ່ນໄດ້ໃສ່ພີ່ນ້ອງ ຖ້າບໍ່ເຫັນກໍແມ່ນບໍ່ໄດ້ໃສ່. ຈັກໜ່ອຍຊິເລາະໄປຕໍ່ ພັກຜ່ອນນິດໜຶ່ງກ່ອນ. ລອດຢູ່ບໍ່ແນວນີ້? ໂອ້ ອັນຕະລາຍເລີຍ ທັງຝົນທັງລົມບາດ. ໄປແລ້ວ ໝູຕີນກຸດ ມັນໄປໄດ້ ຕີນກຸດ. ເຮົາເລາະມາແຕ່ພຸ້ນ ເຮົາເຫັນມັນຂ້າມທາງມາພີ້ ເຮົາຊິມາໃສ່ກັບດັກຢູ່ພີ້ແຫຼະ. ນີ້ໆ ຮອຍເກົ່າມັນ ນີ້ໆ ຄັກແລ້ວ ຄັກແລ້ວ. ຕະຫຼອດເລີຍ ແຕ່ວ່າຝົນຕົກມັນເປັນຫຍັງໄວ ຊິໃສ່ກັບ ອອກເລີຍບາດນີ້ ເຕັມທີບເລີຍ ໃໝ່ໆໂລດ ມັນຂ້າມທາງມາດຸດຢູ່ນີ້. ໃໝ່ໆເລີຍ ຊິໃສ່ຫຼັງໜຶ່ງກັບເນາະ. ໝູດອກ ຮຽບຮ້ອຍພີ່ນ້ອງເອີຍ. ເຮົາເຮັດຊ່ວງນີ້ຄັກດອກພີ່ນ້ອງເອີຍ ເນື່ອງຈາກວ່າເຮົາເຮັດນີ້ ເຮົາເຮັດແລ້ວພໍດີຝົນຕົກ ກິນເຮົາບໍ່ມີໝົດບັດນີ້ ກິນເຮົາໝົດເລີຍບັດນີ້. ໂອ້ ມັນເຂົ້າກິນຫຼາຍເລີຍເດ້ ມັນຫາກິນໝາກບົກເກົ່າ. ໄປໄກດອກ ແຖວນີ້ນະ ປາດໂທ້ ໃສ່ໃນຫຼັງໜຶ່ງ ຄັກແລ້ວ. ເຕັມມາເທບເລີຍມັນເຫັນ ປາດໂທ້. ເຮັດແຫ້ວແລ້ວ ພໍດີຝົນຕົກບາດນີ້ເນາະ. ໂອ້ ເຮົາເຮັດດັກ ພຸ້ນ ເຮົາເຮັດດັກຢູ່ລຸ່ມ ແນ່ນອນໂລດ ເບິ່ງ ແຕກແຕນມາເທບ. ໂອ້ ແຕ່ຝົນນະຕິ ບໍ່ເປັນໃຈເລີຍ. ຫຼັງຈາກເຮົາເຮັດແຫ້ວແລ້ວ ແລ້ວຈັກໜ້ອຍຊິເລາະລົງລຸ່ມພຸ້ນເລີຍພີ່ນ້ອງ ຫາກິນແບບເກົ່າແລ້ວ ຖ້າຝົນບໍ່ຕົກ. ຖ້າຝົນຕົກນີ້ຖືວ່າຍອມແລ້ວ ຫາກິນ. ອັນນີ້ກໍບ່ອນໜຶ່ງເລີຍ. ມັນໄປກິນມັນລົງໄປເລີຍ. ຢ່າກັບເຮົາດັກມັນເທື່ອ ຄັກລະ ຮັກຄົນພີ່ນ້ອງເອີຍ ຕາຍຄັກບັດ. ເຂົາຢູ່ໃນນີ້ກ່ອນ ພົນນຳມັນນະ ໄປໃສເປັນ. ເຮົາເລາະມາແຕ່ພຸ້ນ ເຈີອີກສອງບ່ອນເດີ ຊຸມມັນ ແຕ່ພຸ້ນ. ເຮົານັ່ງດັກ ບາງທີມັນມານອນກໍມີ. ຕາຍຄັກບັດ. ແບບຊິເປັນໄປລະບາດ. ເອົາໄປຕົກ ໄດ້ຊິກະຕົກ ເອີຍ ຫາກິນຫາຫຍັງແບບ ເລີ່ມເອືອດແລ້ວບັດນີ້. ແທ້ຈິງ ໝູມັນເຫຼັ້ນແທ້ ແຕ່ເຫິງ ໄປກາຍມາກາຍ ສາໃສ່ມັນເທບເລີຍ. ໜ້າກິນຜັກບົກເກົ່າ. ມັນຕ້ອງທ່ຽວຈຸດດຽວລະໝູ. ມື້ໜ້າເຮົາຈະກູ້ແຫ້ວເຮົາມາໃສ່ນີ້ກ່ອນ. ຮູ້ຈັກແລ້ວມັນ. ທັງສອງ ພົນມາແລ້ວ. ຈັກສູງຈັກຕ່ຳແລ້ວ ເຮົາຂຶ້ນມາ. ກ່ອນໝູມາກິນ ໝູທັງກວາງມາກິນໃໝ່ໆ. ໂອ້ ປະເທດຫວຽດນາມຈັກສູງຈັກຕ່ຳແລ້ວ. ເລາະມາພົນ ຂີ້ເຫັດຫຼາຍ. ອາກາດໄດ້ເລີຍ. ເລາະຈົນເຖິງ ຈົນເມື່ອຍເລາະພີ່ນ້ອງ. ໄອໃສ່ຮຽບຮ້ອຍແລ້ວ ບໍ່ພາດແລ້ວ ໃກ້ໆແລ້ວ ຈົນເມື່ອຍແລ້ວ. ອັນນີ້ກໍຫົກແຖວນີ້ໄປດ້ວຍ. ຖືວ່າໄດ້ແກ່ຫໍ່ເຂົ້າອີກແລ້ວອັນນີ້. ແຕ່ຈິງເຮົາກໍຈຽກຫຼາຍຜົມເລີຍພີ່ນ້ອງເອີຍ. ບ່ອນນີ້ມັນຄືໆ ຈຽກແລ້ວມັນເຂົ້າແລ້ວ. ມັນມາແຕ່ພຸ້ນແຫຼະ. ຈັບໃກ້ໆແລ້ວມັນຈັບ. ມາແລ້ວ. ກະແຕກິນນຳ. ໂອ້ຍ ບຸຂຶ້ນມາລົງຖືກ. ໃສ່ຖາງ ໂອ້ຍ. ເຮົາເຄີຍດັງໄຟກິນນີ້ແຫຼະ. ຊິດັງໄຟບັດນີ້ພີ່ນ້ອງເອີຍ. ເດ້ ມານກະຮອກ. ໝົດເນາະ. ເອົາ ແບບເກົ່າແຫຼະ ເຈົ້າປ່າເຈົ້າເຂົາ ແມ່ນາງນ້ອຍທໍລະນີ ກິນນຳລູກນຳຫຼານແບບເກົ່າເດ້ ໃຫ້ໂຊກໃຫ້ໝານເດ້. ເບິ່ງແຍງລູກຫຼານ ຄືວ່າຖືໝໍ້ມາ ພັດລືມໝໍ້ ພີ່ນ້ອງ. ປາດໂທ້ ແຕ່ກໍຮອກວ່າຊິແກງກິນ. ຍາວ ປົກກະຕິເຮົາກິນແຕ່ເຄື່ອງໃນກໍບໍ່ໝົດດອກ. ຕ້ອງຖືໝໍ້ມາຄັກແກງ. ເຄື່ອງໃນມັນ ຫາກສັງເກດເດ້ພີ່ນ້ອງ ສັງເກດເບິ່ງຕົ້ນໄມ້ ຖ້າວ່າມີຕົ້ນໄມ້ເບື່ອແລ້ວ ບໍ່ກິນປານໃດ ຊ່ວງຢ້ານເບື່ອ. ຜູ້ລາງຄົນກໍບໍ່ໃຫ້ຖິ້ມຂີ້ກະຮອກ. ຄັນຖິ້ມເພຍມັນລະຖິ້ມໝົດເລີຍ ເຂົາວ່າ ແມ່ນຂອງເຂົາຢູ່. ແຈ່ວກໍໝົດ ເຂົ້າກໍໝົດບາດນະ. ນີ້ ພີ່ນ້ອງ ໃບຫົວກວາງ ຕົວມັນແກ່ ຕົວມັນໃຫຍ່ ໄປປາກິນໄດ້ຢູ່. ເຂົ້າກໍໝົດ ແຈ່ວກໍໝົດ. ເອົ້າ ພີ່ນ້ອງ ເຮົານັ່ງພັກຜ່ອນໜ້ອຍໜຶ່ງ ຟັງເບິ່ງມື້ໜ້າ ພີ່ນ້ອງເອີຍ. ເຮົາຊິໄປກູນກັບດັກເຮົາຢູ່ພຸ້ນມາໃສ່ແທນອີກ ເພາະວ່າເຮົາເຫັນໝູມັນລົງມາຫຼາຍອີ່ຫຼີ ແຕ່ເຮົາໃສ່ລັດໄວ້ແລ້ວກໍຫຼາຍບ່ອນແລ້ວ ບ່ອນມັນເຮັດຊຸມຫຍັງເຮົາໃສ່ໝົດ ພີ່ນ້ອງເອີຍ. ຖ້າວ່າໂຊກເຮົາກໍຖືວ່າໝານ ພີ່ນ້ອງເອີຍ ຖ້າວ່າບໍ່ໂຊກກໍຄືບໍ່ໝານນັ້ນແຫຼະ. ການຫາຢູ່ຫາກິນມັນບໍ່ງ່າຍ ເພື່ອຊິໄດ້ໝູນະ ມີແຕ່ເຮົາພັກຜ່ອນໜ້ອຍໜຶ່ງ ພີ່ນ້ອງເອີຍ. ເຮົາຈັກຊິເລາະລັດແລງລົງເລີຍ ຈັກຊິໝານຫຼືບໍ່. ນີ້ເລາະຕາມນີ້ແຫຼະ ຕາມໃຈຜູ້ລົງ ເລາະລົງພຸ້ນເລີຍ ພີ່ນ້ອງເອີຍ. ເລາະລົງລຸ່ມພຸ້ນລະ. ເອົ້າ ຟັງເບິ່ງພີ່ນ້ອງ ຖ້າວ່າບໍ່ເຈັບບໍ່ໄຂ້ ມື້ໜ້າກະຊິມານອນດົງນອນປ່າແບບເກົ່າຫັ້ນແຫຼະ.